ນີ້ເຮົາຈະພາທຸກຄົນມາກິນຫອຍເນາະ, ຕຳຫອຍໃສ່ເຂົ້າປຸ້ນເນາະ. ນີ້ ແຊບໆນຳກັນເລີຍຈ້າ. ກິນຜູ້ດຽວຄືເກົ່າ. ເບິ່ງຫອຍຄວາມໃຫຍ່. ຄວາມແຊບບໍ່ໃຫ້ວ່າເລີຍຈ້າ. ແຊບອີ່ຫຼີອີ່ຫຼໍ ກະດໍກະເດຍ. ນີ້ຈະປູ ປູນາ ປູໄປເກັບເອງເນາະ. ມາຈ້າ ມາຈ້າ ນ້ອງສາວ. ປູນາຍົວໆຈ້າ. ຫອຍກະ ຫອຍໄປເກັບເອງເນາະ. ໄປເກັບແລ້ວກະມາຄ້າງນ້ຳ ປະໄວ້ສອງສາມມື້. ແຕ່ເຮົາໄປຊື້ຢູ່ຕະຫຼາດ ເຮົາກໍບໍ່ຮູ້ເດ້ວ່າມັນຊິອັນສະອາດບໍ່. ເດັດມາລະແມ່ ມາ. ນີ້ຈ້ະ ຫວັດດີຊິ ນ້ອງສາວມາກິນນຳ. ມີຜັກຕົບ. ໄປເກັບເອງ. ບັກເຜັດຕາຍ. ຖ້າມີໝາກຫຸ່ງແຮ່ງຊິຄັກ. ໂອ້ຍ ເຜັດ ຈ້າພີ່ນ້ອງ. ໃຊ້ມືມັນຈຶ່ງແຊບ. ໂອເຄທຸກຄົນ ຄລິບນີ້ກໍຊິມີແຕ່ສ່ຳນີ້ເນາະ. ຝາກເພື່ອນໆກົດໄລ ກົດແຊ ແລ້ວກົດຕິດຕາມ ເພື່ອຊິບໍ່ພາດຄລິບໃໝ່ໆຂອງດາເນາະ. ບາຍບາຍ ໄປແລ້ວຈ້າ. ໂຢ. ມາແຕ່ທາດີປິດ. ເອົາ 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 ເອົາ.